ເອົາເນາະ ມື້ນີ້ກະເປີດຄລິບເປີດພາບໃນຄລິບນີ້ກະມີຂ່າວດີຢູ່ພີ່ນ້ອງເອີຍເນາະ ມີທັງເອື້ອຍເຢັນເນາະ ຢູ່ທາງອັນພຸ້ນແຫຼະພີ່ນ້ອງເອີຍ ຕ່າງປະເທດພຸ້ນແຫຼະ ແຕ່ວ່າເພິ່ນເປັນຄົນລາວເນາະ ເພິ່ນທັກຫາບ່າວນິວ ເອື້ອຍເຢັນຜູ້ເກົ່າແຫຼະພີ່ນ້ອງເອີຍເນາະ ຜູ້ເພິ່ນຊື້ສີໃຫ້ນ້ອງສາຍຟ້າຫັ້ນແຫຼະ ເພິ່ນທັກມາວ່າ ຖ້າປູກະເບື້ອງໝົດເຮືອນນ້ອງສາຍຟ້າເລີຍນີ້ ໃຊ້ງົບໄປປະມານເທົ່າໃດຫັ້ນນະ ພີ່ນ້ອງເອີຍເນາະ. ໂອ້ ຕິດບໍ່ວະ? ບໍ່ຕິດເນາະ ທາງນອກເນາະ ເພາະວ່າເຮົາທານະຢູ່ເນາະ ເຮົາທາຕີນມັນຢູ່ພີ່ນ້ອງເອີຍ ບໍ່ໄດ້ຕິດທາງເບື້ອງນີ້ຫະ ບໍ່ໄດ້ຕິດ ຕ້ອງຕິດແຕ່ຂ້າງໃນນີ້ ຕິດແຕ່ຂ້າງໃນພີ່ນ້ອງເອີຍ ເພາະວ່າຂ້າງນອກເຮົາຊິທາເປັນສີຕັບໝູເນາະ ສີນີ້ແຫຼະ ສີທີ່ບ່າວນິວຊື້ມານີ້ແຫຼະ ສີແດງ ຕັບໝູ ໂອ້ ງາມຢູ່ ບາດມັນແຫ້ງພີ່ນ້ອງເອີຍ ນີ້ ງາມຢູ່. ພໍ່ຫຼຸດເອົາໃຫ້ວ່າອັນ ມີແຕ່ວ່າແກັດໜຶ່ງ ເອົານຳແຕ່ 50 ຫັ້ນນະ ແກັດ 50 ເນາະ ແຕ່ເກົ່າມັນຖືກແກັດລະ 100 ໂດຍ ວ່າໃຫ້ ຄັນວ່າລູກຄິດເຫັນຕື່ມໃຫ້ກໍແລ້ວແຕ່ ຄັນບໍ່ຕື່ມກໍເອົາແຕ່ 50 ຫັ້ນແຫຼະກໍແລ້ວ ແກັດ ເວົ້າເຕັມໆເລີຍ ແກັດໜຶ່ງ 50 ເນາະ 52 ແກັດນີ້ເທົ່າໃດບັດ? ກໍບວກ ບວກ 53 ແກັດ 53 ແກັດ ຄູນ ແກັດ 50 ຄ່າສ້າງ 2,600,050 ແມ່ນບໍ່? 53 ແກັດນີ້ ຕົກແກັດລະ 120 ບາດ ພີ່ນ້ອງເອີຍເນາະ ລວມເປັນເງິນທັງໝົດ 6,360 ບາດເນາະ ພີ່ນ້ອງເອີຍ. ແລະລວມໃສ່ຄ່າສ້າງນະ 2,650,000 ກໍຕົກເປັນເງິນບາດຢູ່ປະມານ 4,000 ບາດ ຕົວນັ້ນກໍໄດ້ເນາະ. ຂໍແດ່ ແມ່ນບໍ່ພໍ່ຊ່າງ? ຂໍແດ່ 10,000 20,000 ເອົາມາໝົດນະ ຂໍແດ່ ຂໍແດ່. ໃຫ້ແທ້ບໍ່? ແມ່ສຸກໃຫ້ເງິນບໍ່ນິວ ພີ່ນ້ອງເອີຍ ໃຫ້ແທ້ບໍ່ນີ້? ເອົາໂລດ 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 ຄືເດມືຄືນຊະ. ເອີຍ ເອົາ ບໍ່ເອົາດອກຊັ້ນນະ. ເບິ່ງໄປເອົາຂອງຢູ່ຂອງກິນໃຫ້ເພິ່ນກ່ອນ ພີ່ນ້ອງເອີຍ. ເຮົາຊື້ປີ້ງໄກ່ມາໃຫ້ນະ. ຂອບໃຈ. ໂດຍ. ສຸດທ້າຍແລ້ວນອນບໍ່ຕື່ນ. ໃຊ້ໄປແຫຼະນະ ມາ. ເອົາເນາະພີ່ນ້ອງເນາະ ເປີດຄລິບເປີດພາບມາໃນຮອບນີ້ພີ່ນ້ອງເອີຍເນາະ ຢູ່ໃນບັນຍາກາດທົ່ງໄຮ່ທົ່ງນາເດີພີ່ນ້ອງເດີເນາະ. ທາງບ່າວນິວກໍເດີນທາງມາຢ້ຽມມາຢາມນ້ອງສາຍຟ້າອີກເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມື້ເຊົ້ານີ້ບ່າວນິວກໍໄດ້ຊື້ສີມາ ສີທາເຮືອນນ້ອງສາຍຟ້ານີ້ແຫຼະພີ່ນ້ອງເອີຍເນາະ ຊື້ສີຮອງພື້ນກັບສີຕົກແຕ່ງເນາະພີ່ນ້ອງເນາະ. ເຮັດຂອບເຮັດຫຍັງມັນນັ້ນແຫຼະພີ່ນ້ອງເອີຍ. ຊື້ສີມາກໍບໍ່ຢາກຕົງປານໃດ ແຕ່ວ່າບ່າວນິວກໍແຊັດຖາມເບົາລີແລ້ວ ຖ່າຍຮູບໃຫ້ເບົາລີເບິ່ງແລ້ວເນາະພີ່ນ້ອງເນາະ ວ່າມັນໂອເຄບໍ່ສີນີ້. ສີຕາໝູເນາະພີ່ນ້ອງເນາະ ມັນສີດຽວກັບຫຼັງຄາ ແຕ່ວ່າບັດນີ້ເອົາມາທຽບ ບ່າວນິວແລງແຍງເບິ່ງຄັກໆແລ້ວພີ່ນ້ອງເອີຍ ແຍງເບິ່ງຄັກໆ ກໍມັນກໍຕັດດີຢູ່ໄດ໋ ງາມຢູ່ພີ່ນ້ອງເອີຍ ເໝາະກັບສີຫຼັງຄາຢູ່. ເພາະວ່າເຮົາຊິມາທາຕີນມັນພີ່ນ້ອງເອີຍເນາະ ເຮັດຕີນມັນປຶບ ທາຕີນມັນປຶບ ແລ້ວກໍຂັ້ນເທິງກໍເປັນສີຂາວອີກບາດນີ້ ຕົກແຕ່ງໄປຫັ້ນນະພີ່ນ້ອງເອີຍເນາະ. ເປັນງານຕົກແຕ່ງ ແຕ່ກໍງາມແຫຼະ ໂດຍລວມກໍງາມແຫຼະ ສີຕາໝູເນາະ. ແຕ່ໃນໃຈ ໃນອັນໃຈບ່າວນິວນະ ມັນຢາກລົມກັບເບົາລີນະ ເປັນສີແບບວ່າ ສີຄວັນບຸຫຼີ່ເຂັ້ມນະ ສີແບບວ່າ ສີເທົາເຂັ້ມ ພີ່ນ້ອງເອີຍ ຢາກໄດ້ສີອຳໆແຫຼະ ສີເທົາ ແລ້ວກໍມັນຢາກອອກເປັນສີແບບຕາໝູແດ່ເລັກໆນ້ອຍໆຫັ້ນນະ ພີ່ນ້ອງເອີຍ ຢາກໄດ້ແນວນັ້ນ ຢາກໄດ້ແບບວ່າເຂັ້ມໆຫັ້ນນະ ແຕ່ວ່າງາມແຫຼະ ມັນຕົງກັນກັບສີຫຼັງຄາເລີຍ ພີ່ນ້ອງເອີຍ. ທາງເບົາລີກໍວ່າໂອເຄ ງາມ ວ່າຊັ້ນ ຕົງສະເປັກຢູ່ ເພາະວ່າມັນກະ ຄວາມຄິດຕອນແລກກໍຢາກໄດ້ແບບນັ້ນ ແຕ່ວ່າມາມັນເປັນແບບນີ້ກະມາທຽບເບິ່ງຄັກໆ ກະໂອເຄແລ້ວ ງາມແລ້ວເນາະ. ເອົາເນາະ ມື້ນີ້ກະເປີດຄລິບເປີດພາບໃນຄລິບນີ້ກະມີຂ່າວດີຢູ່ພີ່ນ້ອງເອີຍເນາະ ມີທັງເອື້ອຍເຢັນເນາະ ຢູ່ທາງອັນພຸ້ນແຫຼະພີ່ນ້ອງເອີຍ ຕ່າງປະເທດພຸ້ນແຫຼະ ແຕ່ວ່າເພິ່ນເປັນຄົນລາວເນາະ ເພິ່ນທັກຫາບ່າວນິວ ເອື້ອຍ ອື້ອຍເຢັນຜູ້ເກົ່າແຫຼະ ພີ່ນ້ອງເອີຍເນາະ ຜູ້ເພິ່ນຊື້ສີໃຫ້ນ້ອງສາຍຟ້າແຫຼະ. ເພິ່ນທັກມາວ່າ ຖ້າປູກະເບື້ອງໝົດເຮືອນນ້ອງສາຍຟ້າເລີຍນີ້ ໃຊ້ງົບໄປປະມານເທົ່າໃດຫັ້ນນະ ພີ່ນ້ອງເອີຍເນາະ. ຖືວ່າຂ່າວດີແຫຼະເນາະ ພີ່ນ້ອງເນາະ. ມີຂ່າວດີມາອີກແລ້ວ ພີ່ນ້ອງເອີຍ ນ້ອງສາຍຟ້າເຮົາ ວ່າໝົດປູກະເບື້ອງ ຫຼືວ່າປູກະໂລໝົດເຮືອນເລີຍ ພີ່ນ້ອງເອີຍ. ຍັງເຫຼືອຢູ່ສີ່ຫ້ອງ ເອື້ອຍເພິ່ນວ່າ ຖາມລາຄາມາເບິ່ງເນາະ ຄະແນນວ່າເອື້ອຍພໍຊ່ອຍໄດ້ ເພິ່ນກໍຊິຊ່ອຍເນາະ ພີ່ນ້ອງເນາະ. ມີແຕ່ມື້ນີ້ ຄລິບນີ້ ມື້ນີ້ກໍຊິເຂົ້າໄປເບິ່ງໃຫ້ພໍ່ຊ່າງເພິ່ນວັດແທກກ່ອນ ພີ່ນ້ອງເອີຍ ຊິໝົດຈັກແກັດຈັກແກັດ ແລ້ວກໍລາຄາຄ່າສ້າງເທົ່າໃດເນາະ ພີ່ນ້ອງເນາະ. ເອົາ ທາງບ່າວນິວກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນ ບໍ່ວ່າຊິຢູ່ທາງລາວ ທາງໄທ ແລະກໍຕ່າງປະເທດເດີ ພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວນິວ ສະພານບຸນເຊັ່ນເກົ່າເຊັ່ນເຄີຍເດີ ພີ່ນ້ອງເດີເນາະ. ມື້ນີ້ກໍບັນຍາກາດກໍລົມແຮງ ພີ່ນ້ອງເອີຍເນາະ. ກໍແນວວ່າມີສຽງລົມເຂົ້າໄມ ຫຼືວ່າແນວໃດກໍຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີເນາະ. ເອົາ ພຸ້ນແຫຼະ ພີ່ນ້ອງເອີຍເນາະ ດຽວຈັກໜ້ອຍເຂົ້າໄປຖາມພໍ່ຊ່າງເພິ່ນກ່ອນ. ພໍ່ຊ່າງເພິ່ນກໍກຳລັງລົງສີຮອງພື້ນພາຍໃນຢູ່ເນາະ ພີ່ນ້ອງເນາະ ກໍໃກ້ຊິແລ້ວແລ້ວລະ. ແຕ່ວ່າສີພາຍນອກນີ້ຕ້ອງໄດ້ລຳອີກປະມານສອງລອບ ພີ່ນ້ອງເອີຍ ໃຫ້ມັນໜາໆເນາະ ໃຫ້ມັນງາມໆ ມັນອ່ຽມໆນີ້ແຫຼະ ພີ່ນ້ອງເອີຍ. ນ້ອງສາຍຟ້າກໍຄືວ່ານອນບໍ ຫິວນອນວ່າຊັ້ນ ໄປດອງມາເນາະ ພີ່ນ້ອງເນາະ. ກໍດີແລ້ວແຫຼະເນາະ ທາງເອື້ອຍເພິ່ນຢາກຊ່ອຍປູກະເບື້ອງ ກໍ ໂອ້ ໂຄດດີໃຈເລີຍ ບັດນີ້ກໍໄດ້ຍິນທາງເອື້ອຍເພິ່ນເວົ້າມາແລ້ວກໍດີໃຈເນາະ. ເອື້ອຍເພິ່ນໃຫ້ຖາມວ່າຊັ້ນ ໝົດຈັກແກັດ ໃຊ້ງົບໄປໝົດເທົ່າໃດຫັ້ນນະ. ແນມເອື້ອຍເພິ່ນຊ່ອຍໄດ້ ເພິ່ນກໍຊິຊ່ອຍ ພີ່ນ້ອງເອີຍ. ແຕ່ວ່າໄດ້ຍິນຄຳນີ້ມາກໍດີໃຈແລ້ວແຫຼະ ບັດນີ້ເນາະ ມີຫວັງແດ່ວ່າຊິແລ້ວໃຫ້ນ້ອງເພິ່ນໝົດເນາະ ພີ່ນ້ອງເນາະ ປູກະໂລ. ສີກໍກຳລັງຊິແລ້ວ ພີ່ນ້ອງເອີຍ ພໍ່ຊ່າງເພິ່ນກຳລັງລົງມືເຮັດ ບໍ່ເກີນປະມານ 3 ມື້ກໍແລ້ວດອກ ສີເນາະ ພີ່ນ້ອງເນາະ ບໍ່ຍາກປານໃດ. 3 ມື້ 4 ມື້ນີ້ແຫຼະ ເພື່ອຕົກແຕ່ງ ຕົກແຕ່ງແລ້ວ ແລ້ວກໍປູກະໂລບາດນີ້ ພີ່ນ້ອງເອີຍ. ແຕ່ວ່າຕອນນີ້ ປັດຈຸບັນນີ້ກໍງົບກັບບ່າວນິວກໍໝົດແລ້ວ ພີ່ນ້ອງເອີຍ ເຫຼືອເລັກໆນ້ອຍໆ. ດຽວຈັກໜ້ອຍໄປຊື້ລູກກິ້ງໃຫ້ພໍ່ຊ່າງອີກເນາະ ກໍຈະໝົດແລ້ວ ບໍ່ໄດ້ຄິດວ່າເນາະ. ຖ້າວ່າມີທາງເອື້ອຍເຢັນເພິ່ນຊິປູກະໂລໃຫ້ ໂອ້ ດີໃຈນຳເນາະ ສາທຸບຸນນຳ ບັດນີ້ກໍໄດ້ ດີໃຈນຳນ້ອງສາຍຟ້າ ບຸນທະວີ ພີ່ນ້ອງເອີຍ. ເອົາ ໄປພຸ້ນແຫຼະ ພີ່ນ້ອງເອີຍ ເຂົ້າໄປໃນເຮືອນໃນຊານພຸ້ນ. ໂອ້ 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 ໂອ້ຍ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ເກີດອັກຊີເດັນໜ້ອຍໜຶ່ງ ພີ່ນ້ອງເອີຍ ລົມພັດແຮງໂພດກີ້ນີ້. ໂອ້ຍ ພີ່ນ້ອງເອີຍເນາະ ງາມ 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 ເຮືອນສາຍຟ້າ ພີ່ນ້ອງເອີຍ ເຮືອນສາຍຟ້າ ເຮືອນບຸນທະວີ ພີ່ນ້ອງເອີຍເນາະ. ສອງອ້າຍນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ ບຸນທະວີກໍຄືວ່າຈະກວດ ແຕ່ວ່າຈັກມື້ໃດ ເບິ່ງກ່ອນ ຖາມຂ່າວຄາວເພິ່ນກ່ອນ. ໂຕ ງາມ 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 ພີ່ນ້ອງເອີຍເນາະ. ໂຕ ສະບາຍດີເດີ ສອງໜຸ່ມ. ສະບາຍດີ. ໂດຍ ຮອງພື້ນເນາະ. ໜ້າຕາກຳລັງທາເຂົ້າແປ້ງ. ໃສ່ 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 ໂອ້ຍເນາະ ພີ່ນ້ອງເອີຍ ເປື້ອນນຳແດ່. ໃສ່ ໂຕກໍເປື້ອນບໍ່ ໂຕກະ ໂທລະສັບ ເພິ່ນຍັງເພິ່ນກະ ນີ້ພໍ່ຊ່າງທາໃສ່ກ້ອງເພິ່ນນີ້. ຄັກໂລດແຫຼະ. ສະບາຍດີເດີພີ່ນ້ອງປ້າລຸງເນາະ. ໂດຍ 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 ແລ້ວແລ້ວບໍ່? ໂອເຄ ພໍດີແລ້ວ. ໂອເຄຊະ ດຽວຂ້ອຍຊິເຂົ້າໄປເປື້ອນຕໍ່ຊະ. ໂອເຄ. ໃສ່ລູກກິ້ງນີ້ພໍໃຊ້ໄດ້ຢູ່ບໍ່ພໍ່ຊ່າງ? ໄດ້ຢູ່ ແຕ່ມັນ ເຮົາຍູ້ມັນ ມີແຕ່ເກັບລາຍລະອຽດ ດຽວຊື້ໃໝ່ເນາະ. ແມ່ນ ເກັບລາຍລະອຽດ ເຮົາຮອງພື້ນໄວ້ເບິດ. ໂດຍ ຄ່ອຍ ພໍດີແລ້ວ ເພິ່ນຫາຄ່ຳ ເພິ່ນມ້ຽນເຄື່ອງໄປນຳ. ໂດຍ ຫ້ອງສາຍຟ້ານີ້ເບິ່ງກ່ອນ ເພິ່ນຍັງບໍ່ຕື່ນເດ້. ໂອເຄ ມີແຕ່ເອົາພາຍນອກມັນແລ້ວກ່ອນເນາະ ດຽວຈຶ່ງເຂົ້າຕຳຫຼັງໂຕນະ ເພາະວ່າເຮົາຍັງໃຊ້ງານນອນຢູ່ເດ້. ແມ່ນ. ໂອ້ ງາມ ງາມ ງາມ. ດີເຈີຍຫຼາຍ ດີເຈີຍຫຼາຍ ງາມຫຼາຍ ງາມຫຼາຍ ພີ່ນ້ອງເອີຍເນາະ. ນີ້ມັນກະ ປຶກສາກັບບ່າວລີແລ້ວ ພໍ່ຊ່າງເອີຍ ສີຫັ້ນນະຮະ. ເພິ່ນວ່າງາມຢູ່ ເພິ່ນວ່າ. ໂອ້ ເຈົ້າກໍວ່າງາມຢູ່ບໍ່? ໄດ້ຢູ່ແລ້ວ ເຂົ້າຢູ່ ເຂົ້າກັນເນາະ. ແມ່ນ ມັນຖືກກັບສາຍຕາ ແຕ່ວ່າໃຈເຮົາອະ ມັນບໍ່ປານໃດ ແຕ່ວ່າງາມຢູ່. ເຮົາທຽບໃສ່ເບິ່ງດີໆ ກໍງາມຢູ່. ມັນຕັດກັບຫຼັງຄາເດ້ ສີດຽວກັນເລີຍ. ງາມໆ. ອັນນີ້ຂັ້ນຕອນຮອງພື້ນເດີພີ່ນ້ອງເດີເນາະ. ອັນນັ້ນພໍ່ຊ່າງ ເຮົາຈະຫາເຈົ້າຈົ່ງໄວ້ນີ້ເດີ. ແມ່ນໆ ນີ້ ຈົ່ງແບບນີ້. ແມ່ນ. ດຽວມີຂ່າວດີຢູ່. ໂອ້ ຈັກ ຂອບໃຈເດີ ຂອບໃຈເດີ. ໂດຍ ອາດຈະມີເດີພີ່ນ້ອງເດີເນາະ. ແມ່ນ ຫຼືວ່າແນວໃດກໍຕ້ອງລໍເບິ່ງລໍຊົມນຳກັນ. ເຮົາຢາກຖາມພໍ່ຊ່າງ ໃຫ້ພໍ່ຊ່າງອັນນັ້ນ ພໍ່ຊ່າງວັດແທກເບິ່ງນີ້ແຫຼະ ເລື່ອງກະໂຫຼງກະໂຫຼ ວ່າທາງເອື້ອຍເຢັນເພິ່ນຢາກຖາມເລື່ອງງົບກະໂຫຼ ວ່າຊິໝົດເທົ່າໃດ ຄ່າສ້າງເທົ່າໃດນະພໍ່ເດີ. ພໍ່ວ່າງຢູ່ບໍ່? ຢາກໃຫ້ແທກເບິ່ງຈັກເລັກຈັກໜ້ອຍ. ໄດ້ຢູ່. ໂດຍ ນີ້ແຫຼະ ໜຶ່ງຫ້ອງ ສອງຫ້ອງ ສາມຫ້ອງ ສີ່ຫ້ອງ ແລ້ວກະຫ້ອງສາຍຟ້ານຳ ຫ້ອງບຸນທະວີນຳ. ເພາະວ່າຫ້ອງບຸນທະວີນີ້ ຕອນແລກບ່າວນິວເອົາມານະ ມັນມີແຕ່ພື້ນພີ່ນ້ອງເອີຍ. ແມ່ນແຫຼະ. ບ່າວນິວບໍ່ໄດ້ຄິດວ່າຊິເອົາອັນຕິດໃສ່ຝານີ້ອີກແຜ່ນໜຶ່ງນະ ພີ່ນ້ອງເອີຍ. ມີແຕ່ຫາພໍ່ຊ່າງໄປວັດແທກເບິ່ງນະຈັກໜ້ອຍພີ່ນ້ອງເອີຍ. ຕ້ອງ ລົມກໍຢາກແຮງແດ່ພີ່ນ້ອງເອີຍ. ແຮງກໍຍາກກວ່ານີ້. ໂດຍ ແຫ້ງໄວເນາະສີນີ້ເນາະ. ແມ່ນ ເອົາແຫ້ງໄວຢູ່ ຄັນເຮົາເຮັດເມຍຫຼາຍກໍອາດຈະ ແຫ້ງຊ້າເນາະ. ມັນບໍ່ແດ່. ໂດຍ ໃຊ້ໄມ້ແມັດເຈົ້າ. ໃຊ້ບຸນທະວີໄປໃສພໍ່ຊ່າງ? ເອົ້າ ຕອນນັ້ນຄືເຈົ້າຖ່າຍເພິ່ນຢູ່. ເຮົາບໍ່ໄດ້ຖ່າຍໃດ. ອໍ ມາເຫັນລົມກັນ ຄືວ່າແບບໆຢູ່. ໃຊ້ບໍ່ໄດ້ລົມກັບບຸນທະວີຈັກເທື່ອນະ. ໂອ້ ຫຼືວ່າພັດໄຊ ພັດໄຊ ພັດໄຊ. ຄ່າວໆນີ້ນະ ຢູ່ປະມານບໍ່ຮອດ 5 ນາທີ. ໂດຍ ນີ້ພີ່ນ້ອງເອີຍເນາະ ຊິຕິດແບບນີ້ນຳ ຕິດກັນເປື້ອນນະ ເວົ້າງ່າຍໆ ພີ່ນ້ອງເອີຍ. ຕິດກັນເປື້ອນ ຕິດໃສ່ຝາແບບນີ້ນຳ ພີ່ນ້ອງເອີຍ. ນີ້ແຜ່ນໜຶ່ງເນາະ ພໍດີກັນເປື້ອນ ບໍ່ໃຫ້ມັນເປື້ອນຝາ. ແຕ່ວ່າບໍ່ແນ່ໃຈວ່າຊິເອົາແບບມົດເກົ່ານີ້ບໍ່ ລາຍເກົ່ານີ້ບໍ່ ຫຼືວ່າເອົາລາຍໃດ ດຽວປຶກສາກັນກ່ອນ ພີ່ນ້ອງເອີຍ. ຕາມບ່າວນິວຄິດວ່ານີ້ກະລາຍເກົ່ານີ້ກະງາມ ພີ່ນ້ອງເອີຍ ມັນຈັ່ງຄືກັນໝົດນະ ມັນເຂົ້າກັບສີເຮືອນເລີຍ ພີ່ນ້ອງເອີຍ. ເບິ່ງ ມາທຽບໃສ່ກັບເຮືອນກ່ອນ. ວ່າພໍ່ຊ່າງ ເຈົ້າວ່າເຂົ້າກັນບໍ່? ເຈົ້າມາເບິ່ງດູ. ໄດ້ຢູ່. ເຈົ້າຈັບເບິ່ງດູ ເຮົາຊິແຍງເບິ່ງ. ເບິ່ງ ສີກະໂຫຼກັບສີອັນນີ້ ພີ່ນ້ອງເອີຍ ສີເຮືອນ. ເຂົ້າກັນຢູ່ໃດ໋ພໍ່ຊ່າງເອີຍ ຫຼືວ່າແນວໃດ? ເອົາຂາວໃສ່ນີ້ກະຄືຢູ່ ຂອງ ເອົາສີຂາວກວ່ານີ້ບໍ່? ດຽວລໍເບິ່ງກ່ອນ ຖາມລູກພີ່ກ່ອນເນາະ. ສ່ຳນີ້ບໍ່? ຂ້າງນອກນີ້ກໍຕິດບໍ່ພໍ່ຊ່າງ? ຕິດເດ້ເນາະ. ຮະ? ມັນຕ້ອງໄດ້ຕິດແລ້ວ ເພາະວ່າທາງນີ້ກໍຕິດເດ້ ອັນນີ້ກໍຕ້ອງໄດ້ຕິດຂຶ້ນນີ້ ຕ້ອງໄລ່ໝົດແຫຼະ. ສາມ ສອງ ສາມເດືອນ 3 ເດືອນ. ໂອ້ ຕິດບໍ່ວະ? ບໍ່ຕິດເນາະ ທາງນອກເນາະ ເພາະວ່າເຮົາທານະຢູ່ເນາະ ເຮົາທາຕີນມັນຢູ່ ພີ່ນ້ອງເອີຍ ບໍ່ໄດ້ຕິດທາງເບື້ອງນີ້ຫະ ບໍ່ໄດ້ຕິດ ຕ້ອງຕິດແຕ່ຂ້າງໃນນີ້ ຕິດແຕ່ຂ້າງໃນ ພີ່ນ້ອງເອີຍ ເພາະວ່າຂ້າງນອກເຮົາຊິທາເປັນສີຕັບໝູເນາະ ສີນີ້ແຫຼະ ສີທີ່ບ່າວນິວຊື້ມານີ້ແຫຼະ ສີແດງ ຕັບໝູ. ໂອ້ ງາມຢູ່ ບາດມັນແຫ້ງ ພີ່ນ້ອງເອີຍ ນີ້ ງາມຢູ່. ແກັດໜຶ່ງເທົ່າໃດ? ຫົກແຜ່ນ. ແກັດໜຶ່ງນີ້ ກະເລໜຶ່ງກະຈັກແຜ່ນວະ? ແກະເບິ່ງພໍ່ຊ່າງ. ສອງ ສີ່ ຫົກ ແມ່ນອີ່ຫຼີ ຫົກ. ໂຕນີ້ນຳໃດ? ແມ່ນແລ້ວ ຫົກບໍ່? ແກັດ ສອງແກັດ ສາມແກັດ. ຫ້າ ຫົກ ເຈັດ 7 ແກັດແລ້ວ ສະເພາະໂຕນີ້ ຂອບນີ້ 7 ແກັດ. ຂອບໃນເດ້ຊະ? ສອງ ສາມ ສີ່ ຫ້າ ຫົກຄືກັນ. ຫົກຄືກັນ. ຫົກ ຫົກກັບ 12 12 ໃສ່ອີກຫົກກໍເປັນເທົ່າໃດ? 12 12 ໂຕນັ້ນກໍ 12 ເນາະ. ໂດຍ 12 12 ກັບ 24. ບໍ່ແມ່ນ ດຽວ ຢູ່ນີ້ອັນ 12 ແລ້ວເນາະ ສະເພາະໂຕນີ້ຫັ້ນນະ ຂອງໃຫຍ່ນີ້ເນາະ. ເອີ ສາມເປັນຫົກ ຫົກໃສ່ 12 20 ບໍ່ ຫົກໃສ່ 12 18. 18. ອອກມາ 12. ຫ້ອງໂຖງນີ້ເທົ່າໃດ? ຈັກແກັດຫ້ອງໂຖງ? ເທົ່າໃດຄືວ່າຫົກ? ເບິດຫ້ອງນີ້ຫົກແມ່ນບໍ່? ເອີ ແລ້ວໂຕນັ້ນກໍຫົກ. ໂຕໃນຫ້ອງນັ້ນກໍຫົກ. ຫ້ອງ ເບິ່ງລາຍໆ ໂຕນີ້ກ່ອນ. ເອີ ໂຕນີ້ຄື ໂຕນີ້ມັນສຽງ ເພາະມັນບໍ່ມີຫ້ອງກາງເດ້ ກໍຊິນ້ອຍກວ່າຢູ່. ໜຶ່ງ ໜຶ່ງ ສອງ ສາມ ໜຶ່ງ ສອງ ສີ່ ຫ້າ ຈົດເບິ່ງ ມັນຈົດແນວໃດ ມັນຈົດ ບໍ່ ເຈົ້າເດ້ນີ້ ແນວໃດນີ້? ໂອ້ຍ ດຽວເບິ່ງພໍ່ຊ່າງເພິ່ນໄລ່ກ່ອນເນາະ. ໜຶ່ງ ສອງ ສີ່ ສອງ ແປດ ສີ່ ສາມ 12 สี่ 4 16 ສີ່ ຫົກ ພໍດີ 24 24 ໜຶ່ງແກັດ ສອງແກັດ ສາມ ສີ່ ຫ້າ ຫົກ ປະມານຫົກແກັດນີ້ນະ ຫ້ອງໂຕນີ້. ຫ້ອງນີ້ຫົກແກັດເນາະ. ແມ່ນ. ຫົກບວກ ອັນນັ້ນກໍຫົກບໍ່? ສາມກັບສາມ ພໍດີເປັນຫົກ. ສອງຫ້ອງນີ້ຫົກ ສອງຫ້ອງນີ້ຫົກ. ເຈົ້າໄລ່ແລ້ວບໍ່ ຝານີ້ ຝາກາງນີ້? ຫົກແຜ່ນ ສີ່ ສາມ 12 ສີ່ ສີ່ 16 ແກັດໜຶ່ງ ສີ່ ສີ່ 12 ແປດ ສີ່ ສາມ 12 ສີ່ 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 ສາມ 12 ສີ່ ສາມ 12 ສີ່ ສີ່ ໜຶ່ງ ສອງ ໂຕນີ້ມັນກໍແກັດໜຶ່ງ ແກັດໜຶ່ງກໍສອງແກັດ ສາມແກັດ ສີ່ແກັດເນາະ. ເອີ ສາມແກັດພໍດີ. ຈັກແກັດກໍ? ສາມ ສາມ ສາມກໍຫົກ ຫົກຕໍ່ຫົກ 12. ຫົກ ຫົກເປັນ 12. 12 ບວກ 12 ອັນນີ້ກໍສາມບໍ່? 14 15 ໄລ່ 16 ແກັດຊະ ເຜື່ອໄວ້ ແກັດ ຝາມັນລະລະບໍ່? 16 ແກັດ 16 ເນາະ. ເຜື່ອໄວ້ແກັດໜຶ່ງ. ໂດຍ ໂດຍ. ເຜື່ອຕັດໃສ່ 16 ບວກ ພື້ນມັນເດ້ສະເພາະ ໜຶ່ງຫ້ອງ ສອງຫ້ອງ ສາມຫ້ອງ. ສາມຫ້ອງເປັນສີ່ຫ້ອງເລີຍ. 18 ສອງຫ້ອງກໍ 18. ເອີ ສອງຫ້ອງ 18. ມັນກໍ 18. ຫ້ອງລະ 18. ແປດ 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 18. ແປດກັບແປດ ແປດ ແປດ 16. 16. 16 ໃສ່ 36 ບໍ່? ເນາະ 18 18 ເນາະ. 18 ບວກ 18 36 ວ່າຊັ້ນ. ບວກ 16 ບວກຝາຂ້າງເທົ່າໃດກໍ ຝາຂ້າງ 16 ບໍ່? ຝາຂ້າງ 16. 16 ບວກ 16 52 ແກັດ. 12 ມາບວກກັບຕົວເກົ່າ 18 ເນາະ. ເອີ ຕົວເກົ່າ ບໍ່ບວກກໍຢ່າ ມັນແລ້ວແຫຼະເນາະ. ເຮົາພໍດີແຫຼະ ມີແລ້ວຕົວນັ້ນ ຮຽບຮ້ອຍ. 52 ແກັດ ເອົາ 53 ເຜື່ອໄວ້ແກັດ. 53 ແກັດເນາະ. ເຜື່ອສອງແກັດຊະ ເຜື່ອຕັດ ຕັດຫຍັງມັນ. ແລະຄ່າປູເທົ່າໃດ? ຄ່າປູກະບໍ່ແມ່ນໄລ່ລາຄາໂຕເວົ້າກັນ ໂຕ ບໍ່ແມ່ນບໍ່? ລາຄາເທົ່າໃດໂຕນັ້ນ? ເອົາ ແນວວ່າພໍ່ຫຼຸດເອົາໃຫ້ວ່ານັ້ນ ວ່າມີແຕ່ວ່າແກັດໜຶ່ງ ເອົານຳແຕ່ 50 ຫັ້ນນາ. ແກັດ 50 ເນາະ. ແຕ່ເກົ່າມັນຖືກແກັດລະ 100. ໂດຍ ຝາກໃຫ້ ຄັນວ່າລູກຄິດເຫັນຕື່ມໃຫ້ກໍແລ້ວແຕ່ ຄັນບໍ່ຕື່ມກໍເອົາແຕ່ 50 ຫັ້ນແຫຼະກໍແລ້ວ. ແກັດ ເວົ້າເຕັມໆເລີຍ ແກັດໜຶ່ງ 50 ເນາະ. 52 ແກັດນີ້ເທົ່າໃດບັດ? ກໍບວກ ບວກ 53 ແກັດ 53 ແກັດ ຄູນແກັດ 50 ຄ່າສ້າງ 2,600,050 ແມ່ນບໍ່? ທັງຕົວເກົ່າຕົວໃໝ່ບໍ່? ບໍ່ ບໍ່ ຕົວໃໝ່ຢ່າງດຽວ. 53 ບາດນີ້ກໍບວກກັບຕົວເກົ່າ ຕົວເກົ່າກໍ 18 ເທົ່າ 58 ກັບ 3. ຕົວເກົ່າຫາບໍ່ເວົ້າກໍຢ່າ ເພາະມັນຄົນລະສ່ວນກັນ. ມັນລຽບຮ້ອຍແລ້ວ. ມັນອັນນີ້ ມີແຕ່ຈະໄລ່ຕົວນັ້ນແຫຼະກໍແລ້ວ. ແມ່ນ ເອົາ ຄ່າສ້າງນີ້ ແມ່ນ ຄ່າສ້າງຢ່າງດຽວນີ້ຫາ ເບິ່ງມັນນີ້ແຄບເບິ່ງກ່ອນ ຄ່າສ້າງຢ່າງດຽວນີ້ 2,650,000 ພີ່ນ້ອງເອີຍເນາະ. 53 ແກັດເດີພີ່ນ້ອງເດີເນາະ. ແລ້ວກະບາດນີ້ລົບອອກ ແກັດໜຶ່ງເທົ່າໃດ? ເຮົາຊື້ແກັດໜຶ່ງ 120 ບໍ່? ຮອດບໍ່? ມັນເທົ່າໃດ? ມັນຖືກແສນເທົ່າໃດເຈົ້າຊື້? ຂ້ອຍກໍບໍ່ຈື່ປານໃດ. ແກັດໜຶ່ງເທົ່າໃດວະ? 120 ບາດນີ້ແຫຼະໄປ ເຮົາຄິດ ຄັນຊິບໍ່ຜິດເນາະພີ່ນ້ອງເນາະ. ແກັດໜຶ່ງ 120 ບາດ. ຂອງເຈົ້າໄລ່ວ່າແກັດໜຶ່ງ 130 ບໍ່ ຫຼືວ່າ 120? ບໍ່ ບໍ່ ລາຄາໄປຊື້ຢູ່ຮ້ານນະ 120 ບາດນີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍເນາະ. ດຽວໄລ່ 120 ບາດກ່ອນກໍໄດ້ ມັນຊິຕົກລະເທົ່າໃດ? ດຽວເຮົາໄປຖາມໃໝ່ 120 53 ແກັດນີ້ ຕົກແກັດລະ 120 ບາດ ພີ່ນ້ອງເອີຍເນາະ. ລວມເປັນເງິນທັງໝົດ 6,360 ບາດເນາະ ພີ່ນ້ອງເອີຍ. ແລະລວມໃສ່ຄ່າສ້າງນະ 2,650,000 ກໍຕົກເປັນເງິນບາດຢູ່ປະມານ 4,000 ບາດ ຕົວນັ້ນກໍໄດ້ເນາະ ແມ່ນບໍ່ພໍ່ຊ່າງ? 3,000 ກັບ 2 ລ້ານ 650 ກັບ 1,000 4,000 ບາດເນາະ. ຂະໜາດນັ້ນ ເທົ່າ ບວກ 4,000 ຕົກຢູ່ ລວມທັງຄ່າສ້າງ ແລ້ວກໍຄ່າກະໂລເດີແມ່ເດີ ເອື້ອຍເນາະ ຕົກຢູ່ 10,360 ບາດເນາະ ລວມທັງໝົດເລີຍ ທັງຄ່າສ້າງ ທັງຄ່າກະໂລ ຫຼືວ່າຄ່າກະໂລນີ້ມັນຊິ ຄັນບໍ່ຄາດເຄື່ອນກໍປະມານແກັດລະ 120 ບາດນີ້ແຫຼະ. ຄັນແນວວ່າມັນຄາດເຄື່ອນເລັກໆນ້ອຍໆ ກໍດຽວອັນແຈ້ງໃໝ່ອີກເທື່ອໜຶ່ງເນາະພີ່ນ້ອງເນາະ. 53 ແກັດເນາະ ໝົດນີ້. ເພາະວ່າມັນຜ່າຂ້າງນຳເດ້ ຜ່າຂ້າງນຳເນາະ. ແມ່ນ ຂ້າງ ຕົກເປັນເງິນກະ 10,360 ບາດ ພີ່ນ້ອງເອີຍ. ຖືວ່າກະຖາມແພງບໍ່ ກະແພງເຕີບ ຖາມວ່າຖືກບໍ່ ກະພໍໄປພໍມາສ່ຳນີ້ພີ່ນ້ອງເອີຍ. ພໍຢູ່ສ່ຳນີ້ ສອງຫ້ອງນີ້ບ່າວນິວຊື້ໝົດຈັກພັນວະ? 2,000 ປາຍບໍ່? 2,000 ປາຍເນາະ ສອງຫ້ອງ ແຕ່ວ່າບໍ່ມີຝາເນາະ. ແມ່ນ ບໍ່ໄດ້ໄລ່ຝາ. ເອົາ ໂອເຄແລ້ວເດີພໍ່ຊ່າງເດີເນາະ. ເຈົ້າ ຂອບໃຈ ດຽວມີແຕ່ລໍຟັງເບິ່ງຂ່າວດີເຮົາ ບາດນີ້. ເຈົ້າ ເຈົ້າ ເຮົາກະໄດ້ຍິນຄຳວ່າເພິ່ນຢາກຊົດຢາກຊ່ອຍ ເຮົາກະດີໃຈແລ້ວສ່ຳນີ້ເຮົານະ. ແມ່ນແຫຼະ ກະແນວວ່າມີຂ່າວດີມາກະ ໂອ້ ດີໃຈນຳເລີຍ ສາຍຟ້າເຮົາ. ຖືກແລ້ວ. ໂອເຄ ໄປພໍ່ຊ່າງ ມີແຕ່ເຮັດວຽກເຈົ້າໂລດເນາະ. ໂດຍ ໂດຍ ຂອບໃຈຫຼາຍໆ. ໂດຍ ຫວັງວ່າຊິມີຂ່າວດີມາ. ໂດຍ ພີ່ນ້ອງເອີຍ ລວມໝົດກະ 53 ແກັດ ພີ່ນ້ອງເອີຍ ໝົດເຮືອນເນາະ. ແຕ່ວ່າ ສອງຫ້ອງນີ້ບໍ່ໄດ້ໄລ່ພີ່ນ້ອງເອີຍ ສອງຫ້ອງນີ້ ຕົວພື້ນນີ້ບໍ່ໄດ້ໄລ່ ໄລ່ແຕ່ຕົວຝາມັນພີ່ນ້ອງເອີຍ. ສາຍຟ້າກໍນອນເນາະ ສາຍຟ້າເນາະ ເພິ່ນຫິວນອນພີ່ນ້ອງເອີຍ ໃສ່ ຫຼັບອະລ່ອຍ. ໂອ້ ພີ່ນ້ອງເອີຍ ເພິ່ນເມື່ອຍພີ່ນ້ອງເອີຍ ເພິ່ນໄປໝົດມື້ ວານນີ້ກໍໄດ້ ມາຄືນນີ້ເພິ່ນກໍບໍ່ໄດ້ນອນ. ຢ່າເພິ່ນພີ່ນ້ອງ ໃຫ້ນ້ອງເພິ່ນພັກຜ່ອນກ່ອນ ດຽວວ່າຈັ່ງໃດຈັ່ງວ່າກັນຕື່ມເນາະພີ່ນ້ອງເນາະ. ໂອເຄແລ້ວພໍ່ຊ່າງເອີຍ ເຮົາຊິໄດ້ຈົບຄລິບປະແລ້ວບາດນີ້ໄດ໋. ເຈົ້າ ເຈົ້າ ຂອບໃຈຫຼາຍໆເດີ. ໂດຍ ງາມ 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 ພີ່ນ້ອງເອີຍ ຮອງພື້ນ ຮອງພື້ນ ເບິ່ງຮອງພື້ນໝົດພຸ້ນແຫຼະ ອັນຈັກມື້ມັນແຫ້ງພໍ? ມື້ອື່ນແຫ້ງເນາະ. ໃຜມານະຫະ? ເຈ້ເດ້ຫະ ເບິ່ງຄັກແລ້ວນີ້ ເຈ້ສຸກມາພີ່ນ້ອງເອີຍ. ອວຍມາເບິ່ງເຈ້ກ່ອນ. ໂທ້ ເຈ້ສຸກຂີ່ໂດຍສານມາພີ່ນ້ອງເອີຍ. ເຈ້ສຸກ ເຈ້ສຸກ ພີ່ນ້ອງເອີຍ. ມາເຮືອນລູກເຮືອນຫຼານເພິ່ນພີ່ນ້ອງເອີຍ. ລ້າງຖ້ວຍໃຫ້ແຕ່ແລ້ວໄປຈັກຫັ້ນນະ. ເຈ້ ເຈ້ ຂໍແດ່ເງິນເຈ້ ຂໍແດ່ເງິນເຈ້ ຂໍແດ່ເງິນນະ ຂໍແດ່ ຂໍແດ່ 10 ພັນ 20 ພັນ ເອົາມາໝົດນະ ຂໍແດ່ ຂໍແດ່ ໃຫ້ແທ້ບໍ່? ແມ່ສຸກໃຫ້ເງິນບ່າວນິວພີ່ນ້ອງເອີຍ ໃຫ້ແທ້ບໍ່ນີ້? ເອົາໂລດ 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 ຄືເດມືຄືນຊະ. ເອີຍ ເອົາ ເອົາ ບໍ່ເອົາດອກຊັ້ນນະ. ເບິ່ງໄປເອົາຂອງຢູ່ຂອງກິນໃຫ້ເພິ່ນກ່ອນພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ທາງບ່າວນິວຊື້ຂອງກິນມາໃຫ້ພໍ່ຊ່າງກັບນ້ອງສາຍຟ້າພີ່ນ້ອງເອີຍ. ຊື້ປີ້ງໄກ່ພີ່ນ້ອງເນາະ ສາມໄມ້ ໄມ້ແພງຂະໜາດພີ່ນ້ອງເອີຍ ໄມ້ 20 ພັນ ສາມໄມ້ພີ່ນ້ອງເອີຍ ຊື້ມາແຕ່ເຊໂນພຸ້ນແຫຼະ. ເຈ້ ເຈ້ ຂໍແດ່ເງິນນະ ຂໍແດ່ເງິນນະ ເຈ້ ເຈ້. ເຈ້ ບໍ່ມີ ໃສ ມີໂທລະສັບແຫຼະ. ນີ້ກະເປົາບັກໃຫຍ່ພຸ້ນ ໂທລະສັບນີ້ ນີ້ ໃສ ໂອ້ຍ ເງິນເຕັມກະເປົາ. ເບິດແລ້ວ ໄດ້ຖືກະເປົາໄປອວດ. ເຈ້ສຸກໄດ໋ພີ່ນ້ອງເອີຍ ດຽວນີ້ເນາະ. ແຕ່ງໂຕໃຫ້ກັບສາວນ້ອຍດຽວນີ້ ຈຳພໍແລ້ວ ພໍ່ຊ່າງຈັ່ງຫຼົງຈັ່ງອັນນັ້ນເນາະ ໜີໄປໃສກໍບໍ່ໄດ້. ແລ້ວແລ້ວບໍ່ວຽກງານ? ແລ້ວແລ້ວ. ລ້າງຖ້ວຍລ້າງຊາມຮຽບຮ້ອຍຕິ? ໂດຍ. ກິນແລ້ວບໍ່ເຂົ້າ? ກິນແລ້ວ. ກິນແລ້ວ ເຫຼືອແຕ່ພໍ່ຊ່າງເນາະ. ໂດຍ. ໄປໜຶ້ງເຂົ້າແລ້ວເຮົາ. ອັນນີ້ເອົາ ເຮົາຊື້ປີ້ງໄກ່ມາໃຫ້ນີ້ອະ. ຂອບໃຈ. ໂດຍ. ສຸດທ້າຍແລ້ວຍັງນອນບໍ່ຕື່ນ. ໃຊ້ໄປແຫຼະນະ ມາໃໝ່ເຮົານະ. ນີ້ເດ້. ລູກສາຍຟ້າເຈົ້າ ພໍ່ຊ່າງຊິໄປຫາອັນສາວນ້ອຍລາວວ່າ ໃຫ້ໄປຢູ່ບໍ່? ໃຫ້ໄປຢູ່ບໍ່? ໃຫ້ໄປ. ໄປໂລດຕິ. ໂດຍ. ເອົາ ຫຍອກລາວພີ່ນ້ອງເອີຍເນາະ. ສາຍຟ້າແຫຼະພາເວົ້າ ສາຍຟ້າບໍ່ພາເວົ້າກໍບໍ່ເວົ້າດອກ. ໂອ້ ສາຍຟ້າເວົ້າ ໂອ້ ສາວມາລົມວ່າ ສາວລົມເຈົ້າບໍ່ ເພິ່ນວ່າ ບໍ່ ກັບວ່າປາໄຊ ເພິ່ນແລ້ວວ່າຜູ້ສາວມາລົມວ່າ ລົມເພິ່ນນະບໍ່? ໂອ້ ໂອ້ ລາວໄປແລ້ວຄືນທີສາມແລ້ວ ລາວກໍເວົ້າໃຫ້ໝູ່ເບິ່ງນັ້ນແຫຼະ. ເພິ່ນວ່າຜູ້ສາວມາລົມເພິ່ນ. ສາວສາມຄົນຂອງລາວວ່າ ເປັນນຳເຈົ້ານີ້ແຫຼະວ່າ ເຮົາຊິເປັນ ຂ້ອຍວ່າ ເຈົ້າເລີຍ. ສາວລົມໃສ່ຜ້າ ດຽວເຂົາມາຖາມແລ້ວ ກໍຈະໄດ້ຮູ້ຄືກັນແລ້ວ ເນາະ. ເພິ່ນວ່າມີແຕ່ວ່າເຂົາມາລົມເພິ່ນ. ເອົາ ໂອເຄ ພໍ່ຊ່າງເອີຍ ສະບາຍດີເດີ. ດຽວພໍ້ກັນໃໝ່ໃນຄລິບໜ້າເນາະ. ເອົາເນາະພີ່ນ້ອງເນາະ ທາງບ່າວນິວກະ ອັນນີ້ກະຊື້ມາມ້ຽນ ສະກອດກັບແປ້ງພີ່ນ້ອງເອີຍ. ເອົາ ດຽວບ່າວນິວກະຊິໄດ້ລ່ຳລາພາຈາກກ່ອນພີ່ນ້ອງເອີຍເນາະ ດຽວພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີເນາະ. ຊິວ່າຈັ່ງໃດເປັນຈັ່ງໃດກໍລໍເບິ່ງລໍຊົມໄປນຳກັນພີ່ນ້ອງເອີຍເນາະ. ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີເນາະ. ນານຜັກກະເຮັດແລ້ວກໍຍັງບໍ່ໄດ້ປູກຢູ່ພີ່ນ້ອງເອີຍເນາະ. ດຽວບ່າວນິວຊິຫາແນວມາປູກກ່ອນ ເຮັດຄັກເຮັດແນ່ ແຕ່ວ່າຍັງບໍ່ໄດ້ປູກຫຍັງເດ້ ຊື້ຜັກຊື້ໄນມາປູກກ່ອນ. ຜັກທາງນີ້ກໍຂຶ້ນໝົດແລ້ວ ເບິ່ງກ່ອນ ເບິ່ງຜັກກ່ອນພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຂຶ້ນແລ້ວ ໃຫຍ່ແລ້ວ ແຕ່ຜັກບົ້ງບໍ່ຢາກດົກປານໃດພີ່ນ້ອງເອີຍ ສວນນີ້ເນາະ ສວນບ່າວນິວປູກດົກແຮງ. ເອົາ ດຽວພໍ້ກັນໃໝ່ເດີພີ່ນ້ອງເດີເນາະ ໂດຍໆ.